ຄັນລົດໄຖນະໄປສະບາຍ ຖ້າລົດຈັກນະ ໂອ້ ໄປຍາກ ຢ່າໄດ້ໂຄ້ງໄວ້ພຸ້ນ ບາງເທື່ອດົນໆໄປມັນມື່ນ. ໄດ້ຢູ່ບໍ່? ລົງມາ ເອົາມາ ເອົາມາ ເອົາໄປວາງ. ລົມ ປຶບ ມັກຢູ່ບໍ່ຕຽງຊ່ຳນີ້? ມັກ. ມັກຢູ່ບໍ່? ໄດ້ນັ່ງນີ້ເນາະ ບັດນີ້ເນາະ. ໂດຍ. ແຕ່ກີ້ຍັງບໍ່ມີໝ່ອງນັ່ງ ກໍເຫັນຫຼາຍເທື່ອຢູ່ ເພິ່ນຍັງບໍ່ມີໝ່ອງນັ່ງ ພໍ່ແມ່ພີ່ນ້ອງ. ໝ່ອງນີ້ຄືຊິໄດ້ກິນເຂົ້າໄດ້ເລີຍເນາະ ບັດນີ້. ໂດຍ. ບໍ່ກິນທາງໃນແລ້ວ ບັດນີ້ຊິໄດ້ກິນເຂົ້າຢູ່ນອກ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ. ສະບາຍດີເດີພໍ່ແມ່ທີ່ຢູ່ຕ່າງປະເທດ ພໍ່ໆແມ່ໆລຸງປ້າ. ມື້ນີ້ບ່າວນົງພາມາເບິ່ງບັນຍາກາດ ພໍ່ແມ່ພີ່ນ້ອງ ບັນຍາກາດຫ້ວຍເນາະ ເປັນຫ້ວຍໃຫຍ່ເຕີບ ພໍ່ແມ່ພີ່ນ້ອງ ໃນການຈະເອົາຕຽງໄປສົ່ງເອື້ອຍນວນ ພໍ່ແມ່ພີ່ນ້ອງ. ເບິ່ງເສັ້ນທາງຖືວ່າລຳບາກແດ່ ຖ້າບໍ່ມາເສັ້ນນີ້ກະຈັ່ງໃດລະ ຖ້າບໍ່ມາເສັ້ນນີ້ມັນໂຄ້ງ ພໍ່ແມ່ພີ່ນ້ອງ ໄປທາງອື່ນມັນໂຄ້ງ. ຄັນມາເສັ້ນນີ້ພໍໄດ້ຢູ່ ລົດໄຖກໍພໍໄປໄດ້. ອັນນີ້ນ້ຳບໍ່ຫຼາຍປານໃດ ຄັນນ້ຳຫຼາຍມັນຊິ ໂອ້ ເຕັມເບິດເລີຍ ພໍ່ແມ່ພີ່ນ້ອງແຖວນີ້. ດຽວຕອນເຢັນໆນ້ຳຄືຊິໃສ ອັນນີ້ນ້ຳຝົນຕົກຄືນນີ້ ຝົນລົງຄືນນີ້ນ້ຳກໍເລີຍຂຸ້ນແດ່. ທາງບ່າວເພິ່ນກຳລັງຫາປາ ພໍ່ແມ່ພີ່ນ້ອງ. ອັນນີ້ເຂື່ອນ ເຂື່ອນເພິ່ນສ້າງແຕ່ດົນແລ້ວແຫຼະ ສ້າງເບິ່ງແຕ່ການກໍ່ສ້າງຄືຊິຫຼາຍປີ ເກືອບ ໂອ້ ດົນເຕີບ ດົນເຕີບ ພໍ່ແມ່ພີ່ນ້ອງ. ບ່າວນົງກໍບໍ່ແນ່ໃຈນະ ກໍຖືວ່າຫຼາຍປີຢູ່ເພິ່ນວ່າ. ດຽວຊິພາມາເບິ່ງ ປາໂຕ ນ້ຳມັນມາຈາກນີ້ ພໍ່ແມ່ພີ່ນ້ອງ. ໂອ້ ຈະໄຫຼລົງນີ້ ຫີ ຕົວນີ້ກໍປຽກ. ຄັນຝົນຕົກແຮງໆນີ້ ບ່າວນົງກໍບໍ່ໄດ້ມາເສັ້ນນີ້ ເພາະວ່າມັນມາບໍ່ໄດ້ ລົດມໍໄຊນີ້ມາບໍ່ໄດ້ ລົດໄຖນີ້ໄປໄດ້ຢູ່. ລົດໄຖນີ້ໄປໄດ້ ເພາະວ່າມັນບໍ່ໄດ້ໜັກ ມັນບໍ່ໄດ້ເລິກນະ ມັນເປັນພະລານຫີນຊື່ໆ. ພຸ້ນໆ ຕຽງມາແລ້ວ ພໍ່ແມ່ພີ່ນ້ອງ. ບ່າວນົງກໍປຽກເສີຍ. ຄັນລົດໄຖນະໄປສະບາຍ ຖ້າລົດຈັກນະ ໂອ້ ໄປຍາກ ຢ່າໄດ້ໂຄ້ງໄວ້ພຸ້ນ ບາງເທື່ອດົນໆໄປມັນມື່ນ. ຊິຍາກແຕ່ໝ່ອງນັ້ນແຫຼະ ໝ່ອງນັ້ນຂຶ້ນຍາກແດ່. ໄປໆໆ ພີ່ນ້ອງ ໄປເບິ່ງບັນຍາກາດນຳກັນ ບັນຍາກາດທາງໜ້າ. ເອົາ ສະຫວັດດີພໍ່ແມ່ພີ່ນ້ອງອີກຄັ້ງເນາະ ສະບາຍດີພໍ່ແມ່ພີ່ນ້ອງອີກເທື່ອໜຶ່ງ ເບິດສູ່ຄູ່ສູ່ຄົນລຸງປ້າທີ່ເຄົາລົບ. ມື້ນີ້ບັນຍາກາດສີແດດໆ ພໍ່ແມ່ພີ່ນ້ອງ ເຊິ່ງກະເປັນຂ່າວດີ. ຈອດນີ້ເລີຍແຫຼະ ນີ້ໆໆໆ ພໍດີເອົາຕຽງມາໃຫ້ເອື້ອຍນວນ ພໍ່ແມ່ພີ່ນ້ອງເນາະ. ມື້ນີ້ຫຼັງຈາກທີ່ສັ່ງເພິ່ນຫຼາຍວັນເຕີບ ກໍເລີຍ ແມ່ນ ເອົາເຂົ້າເຮືອນໃຫ້ເພິ່ນແດ່ ພຸ້ນແຫຼະ ປະຕູທາງໜ້າພຸ້ນ. ປາດໂທ້ ເພື່ອຊິຂ້າມຖະໜົນຫົນທາງມາບັກ ຊິຍາກໆແດ່ພໍ່ແມ່ພີ່ນ້ອງ ກະບໍ່ແມ່ນອຸປະສັກຂອງບ່າວນົງ. ຖອດບໍ່ໄດ້ ມີແຕ່ຫາມເຂົ້າແຫຼະ. ຊ່າງເພິ່ນກໍເຈັບມືແດ່ພີ່ນ້ອງ ກໍເລີຍໃຫ້ອັນນັ້ນເພິ່ນມາສົ່ງເນາະ ເພິ່ນກໍມານຳກັນນັ້ນແຫຼະ. ວ່າກໍຖືວ່າໜັກເຕີບ ສູງເຕີບ ໜາພ້ອມໃຫ້ພີ່ນ້ອງ. ແໜ້ນໜາຖາວອນນະ. ໂອ້ຍ ອາກາດຕອນ 11 12 ໂມງແລ້ວນີ້ ໃກ້ ບໍ່ແມ່ນຊິບ່າຍແລ້ວບໍ່ຈັກ 11 ໂມງໃຫ້ພີ່ນ້ອງ 11 ໂມງພໍດີເປະເລີຍ. ແລ່ນມາກະຊົ່ວໂມງໜຶ່ງ ເພາະວ່າລົດໄຖແດ່ກະທຳມະດາ ທາງກະ ລົດໃຫຍ່ລົດນະ ໄປບໍ່ໄດ້ເນາະ. ລົດໃຫຍ່ໄປຍາກ ລົດໄຖ ຄັນລົດໄຖໄຄແດ່. ຫາມສອງຄົນໄດ້ຢູ່ບໍ່? ໄດ້ຢູ່ບໍ່? ນ້ອງກໍບໍ່ໄດ້ຊ່ອຍເດ້. ຕັດຄັນນີ້ລົງນີ້ຫວາ ມັນຈະໄດ້ລົງຕິ. ໄດ້ຢູ່ບໍ່? ລົງບໍ່? ບໍ່ລົງ. ເອົາມາ ເອົາມາ ເອົາໄປວາງພຸ້ນ. ລົມ ປຶບ ເອົາ ຢູ່ທາງໃນເລີຍອ້າຍ. ເອົາ ປົງໄວ້ຫັ້ນແຫຼະ. ປາດ ຕົວແໜ້ນໜາຖາວອນ. ລຸຍຂີ້ຕົມມາເນາະ. ລຸຍຂີ້ຕົມມາ ຕັດເອົາແຫຼະ. ໂອ້ ເພິ່ນຍິງລູກອັນນັ້ນຄັກແນ່ເດ້ນີ້. ໂອ້ ລູກແມັກເລີຍເນາະ. ເອົາຕະປູຕອກລົງ ແຕັກໆໆໆ ຢ່າມັນເກາະສາດເດີ. ຕອກລົງໃນບົນທາງ ເບິ່ງດູມາຈະ ທາງມັນຍາກ. ທາງມັນຍາກ. ຕອກຢ້ຳລົງອີກ ຢ່າມັນດອນ. ຕອກລົງອີກ ຄືຊິບໍ່ດອນດອກເນາະ. ບໍ່ດອນດອກ. ເພິ່ນເອົາລູກແມັກຍິງຄັກແນ່. ໂອ້ ຄັກ ສູງພໍດີ. ເອົາ ຂອບໃຈ ຂອບໃຈເດີຊ່າງເດີ. ເພິ່ນເປັນພາລະໃຫ້ແຕ່ມື້ກ່ອນພຸ້ນແຫຼະ ສັ່ງໂທເພິ່ນ ພໍດີເນາະ ເຮົາວ່າ ຄັນວ່າອ້າຍວ່າຕ່ຳຄື 60 ຕອນນັ້ນເພິ່ນນະ 60 ກໍຊິຕ່ຳກວ່ານີ້ 50 ບໍ່? ເອົາ ໄປພີ່ນ້ອງ ແປງບໍ່ບາດນີ້? ແປງບ່ອນ ແປງບ່ອນບໍ່? ຂົນນີ້ອອກບໍ່ຫຳ? ລະວັງຫົວນ້ອງເດີ ລະວັງຫົວນ້ອງ. ເອົາອອກແມ່ ຈົ່ງອອກໄວ້ ເອົ້າ ນັ້ນ ອ້າຍບອກໄວ້ ໄປຊ່ອຍອ້າຍແດ່. ຢ່າທັງໃສ່ນ້ອງເດີ. ຈົ່ມເອົາໄປພຸ້ນລູກ. ຈົ່ມເອົາອັນນັ້ນໄມ້ ອັນນີ້ ຈົ່ມເອົາ ປະຢູ່ພຸ້ນ ຂໍໃຫ້ຖືກອ້າຍ. ເຈົ້າສອງຄົນເດີ ໄປຜູ້ດຽວກໍໄດ້. ອຶບ ເອົາ ອວຍຈັ່ງໃດ? ອວຍຈັ່ງໃດ? ອວຍບໍ່? ອວຍຈັ່ງຊີ້. ອຶບ ອຶບ ຫຍັບເຂົ້າໄປອີກ ໃກ້ຂີດສະພານໄຟພຸ້ນ. ປາດໂທ້ ຄັກເລີຍບັດນີ້ພີ່ນ້ອງ. ສູງພໍດີເນາະ. ໂດຍ. ຄັນຕ່ຳຫຼາຍກໍພື້ນເຈົ້າມັນແຊະໂພດ. ງາມຄັກ ງາມດີພໍ່ແມ່ພີ່ນ້ອງ. ເພາະວ່າເຫັນຕຽງທີ່ເພິ່ນເຮັດມາຫຼາຍບ່ອນກໍຍັງບໍ່ງາມເທົ່າໂຕນີ້. ໂຕນີ້ມັນມາດຕະຖານ ມັນແໜ້ນພ້ອມ ມັນແໜ້ນ ເພິ່ນຈິກ ຈິກຄັກແນ່ພີ່ນ້ອງ. ສຸດຍອດ ສຸດຍອດ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຫ້າຍ ຍັງທັນກິນເຂົ້າເຊົ້າຢູ່? ກິນແລ້ວເຂົ້າເຊົ້າ. ໂອ້ ຍັງຕິຕອນທ່ຽງ. ລະວັງແຕ່ລູກນີ້ເດີຫຳ ນີ້ໆ ມອງນະ ລູກອັນນີ້ ລູກແມັກ. ເອົາ ນັ່ງດີໆ ຊິໃຫ້ຂອບຄຸນເພິ່ນ. ນັ່ງພີ້ເດີຫຳ. ນັ່ງທາງພີ້ລູກ. ນັ່ງທາງພີ້ຫຳ. ນີ້ເດີ ນີ້ຕອກລົງເດີຫຳເດີ. ຈັ່ງໃດມັນຊິເກາະ ເກາະນ້ອງ ພວກນີ້ບໍ່ເປັນຫຍັງ ມີແຕ່ໝ່ອງນີ້ແຫຼະ ເອົາຕະປູ ເອົາຄ້ອນຕີຕອກລົງ ຂີ້ດິນແຫຼະ ເພາະວ່າເພິ່ນລຸຍທາງມາເດ້ ທາງຂີ້ຕົມແດ່. ວ້າ ສຸດຍອດ ສຸດຍອດ ພີ່ນ້ອງ ເອົາ ຂໍຣີວິວຕຽງກ່ອນ ເພາະວ່າສັ່ງເພິ່ນປະມານ 4 ມື້ ເພື່ອເພິ່ນຄືຊິແລ້ວແຕ່ດົນແລ້ວ ແຕ່ເພິ່ນຄືຊິບໍ່ມີເວລາມາສົ່ງນະ ຕາມເບິ່ງມື້ວານນີ້ເພິ່ນວ່າຝົນຕົກ ຕາມເບິ່ງເພິ່ນແລ້ວແຕ່ດົນແລ້ວນະ ແໜ້ນຢູ່ ແໜ້ນຄັກເລີຍພີ່ນ້ອງ ແໜ້ນປົກ ແລ້ວກໍສູງພໍດີ ສູງເລີຍຫົວເຂົ່າມາໜ້ອຍໜຶ່ງ ເພິ່ນວ່າ 60 ປົກກະຕິເພິ່ນວ່າ 50 ຄັນ 50 ແລ້ວມັນຄືວ່າຕ່ຳໂພດ ຄັນ 60 ນີ້ຄືວ່າໄຄແດ່ ຄັນ 60 ຄືວ່າສູງແດ່ ພໍດີ ເອົາມາເຊື່ອຫະ ເພາະວ່າດົນໄປເດັກນ້ອຍກໍຄືຊິສູງຂຶ້ນ ສູງຂຶ້ນ ໃຫຍ່ຂຶ້ນເນາະ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກໍຖືວ່າມາເປັນສະພານບຸນໃຫ້ແມ່ໆເພິ່ນອີກເທື່ອໜຶ່ງ ຫຼັງຈາກທີ່ບ່າວນົງກໍສັ່ງຕຽງມາເກືອບ 5 ມື້ໂດຍປະມານນະ. ທີ່ຈິງນະເພິ່ນໃຫ້ສັ່ງແຕ່ດົນ ແມ່ນຄວາມແມ່ເພິ່ນແຫຼະ ເພາະວ່າສັ່ງ ເພິ່ນວ່າສັ່ງກ່ອນກໍໄດ້ ບໍ່ຈຳເງິນກ່ອນກໍໄດ້ ແຕ່ວ່າບ່າວນົງກໍຢາກຈຳເງິນ ກໍເລີຍຖ້າເງິນມາ ກໍເລີຍສັ່ງຊ້ານະ. ປົກກະຕິມັນໜ້າຈະແລ້ວພ້ອມກັບເຄື່ອງທີ່ມານຳກັນນັ້ນ. ອັນນີ້ກໍຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍຕຽງແລ້ວລຽບຮ້ອຍ. ວານນີ້ຝົນຕົກເພິ່ນມາບໍ່ໄດ້ ພໍ່ແມ່ພີ່ນ້ອງ ເພິ່ນກໍເລີຍມາສົ່ງມື້ນີ້. ບ່າວນົງກໍເລີຍມານຳເພິ່ນ ພໍດີມາມອບຕຽງໃຫ້ເພິ່ນເດີ ພໍ່ແມ່ພີ່ນ້ອງ. ເອົາ ນັ່ງ ຫຍັບໄປພີ້ນີ້ ຫຍັບມາພີ້ ຫຍັບນຳແມ່. ຂອບມົກຂອບໃຈເພິ່ນເດີ. ນັ່ງນີ້ ເອົາ ບັດນີ້ໃຫ້ເອື້ອຍໆ ຕ້ອງຖາມກ່ອນ ມັກຢູ່ບໍ່ຕຽງຊ່ຳນີ້? ມັກ. ມັກຢູ່ບໍ່? ໄດ້ນັ່ງແນ່ເນາະບັດນີ້ເນາະ. ໂດຍ. ແຕ່ກີ້ຍັງບໍ່ມີໝ່ອງນັ່ງ ກໍເຫັນຫຼາຍເທື່ອຢູ່ ເພິ່ນຍັງບໍ່ມີໝ່ອງນັ່ງ ພໍ່ແມ່ພີ່ນ້ອງ. ໝ່ອງນີ້ຄືຊິໄດ້ກິນເຂົ້າໄດ້ເດ້ເນາະບັດນີ້. ໂດຍ. ບໍ່ກິນທາງໃນແລ້ວ ບັດນີ້ຊິໄດ້ກິນເຂົ້າຢູ່ນອກ. ປາ ໄມ້ກໍໄມ້ດີພ້ອມ ຈັກໄມ້ຫຍັງບຸກແຂງເບິ່ງ. ໄມ້ແກ່ນ ໄມ້ແກ່ນ ແກ່ນອີ່ຫຼີເນາະນີ້ ເບິ່ງນີ້ລາຍເຫັນບໍ່? ລາຍຄັກ ເພິ່ນວ່າມັກຢູ່ເດ້ພີ່ນ້ອງ ຄັກໆໆ. ບ່າວນົງກໍຍັງມັກຢູ່ ຄັນມີເງິນກໍຊິສັ່ງໄວ້ຈັກອັນຢູ່. ເພາະວ່າເພິ່ນເຮັດສົດໆເລີຍນະ ເພາະວ່າໄປໂຮງເລື່ອຍເພິ່ນຍັງບໍ່ມີຕຽງໃຫ້ເບິ່ງ ມີແຕ່ວ່າກວ້າງ ຍາວ 3 ແມັດ ກວ້າງ 2 ແມັດ ເພິ່ນວ່າ ພໍດີກັບຕຽງເນາະ. ເອົ້າ ບັດນີ້ຈັ່ງໃດກະວ່າມັກຢູ່ແລ້ວ ກໍຄືຊິໃຫ້ເພິ່ນຂອບມົກຂອບໃຈ ຂອບພະຄຸນ. ເປັນແມ່ຍິງ ນັ່ງດິ ນັ່ງນີ້ດີລອຍ ນັ່ງດິ ນັ່ງດິ ນັ່ງດິ. ນັ່ງຢູ່ໃສກໍໄດ້. ເອົາ ຂອບມົກຂອບໃຈເພິ່ນແດ່. ຂອບມົກຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງ. ໂດຍ. ໃຫ້ໄດ້ຄວາມໄຂ້ຢ່າໃຫ້ມີ. ຂອບໃຈແມ່ ແມ່ພັດ. ຂອບໃຈແມ່ພັດ ແລະແມ່ໄທ ແລະແມ່ໄທ ແລະກະແມ່ໆຍາຍໆທັງເບິດ ແລະແມ່ໆຍາຍໆທັງເບິດ ທີ່ຊ່ອຍ ມີແຮງ. ເອົາ ອວຍພອນເພິ່ນ. ສາທຸ. ອວຍພອນສ່ຳນັ້ນບໍ່? ອວຍພອນໃຫ້ຫຼາຍໆແດ່ ໃຫ້ເພິ່ນຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ. ເຈັບຢ່າໄດ້ໄຂ້ຢ່າມີ. ສຸຂະພາບແຂງແຮງວ່າ ສຸຂະພາບແຂງແຮງ. ສຸກກາຍສະບາຍໃຈ ກາຍສະບາຍໃຈ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ທີ່ເປັນໄປໂດຍຊອບ ທີ່ເປັນໄປໂດຍຊອບ ປະກອບໂດຍທຳ ປະກອບໂດຍທຳ. ຂໍຄວາມປາດຖະໜານັ້ນ ຂໍຄວາມປາດຖະໜານັ້ນ ຈົ່ງສຳເລັດ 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 ສຳເລັດ. ສາທຸ. ອ່ະ ພໍລະ ອີຫຼອຍກໍໄຫ້ເວີຍພີ່ນ້ອງ ຢາກນອນແລ້ວ. ຢາກນອນອ້າຍ. ເອົາ ນອນໆ ໃຫ້ ຕ້ອງມາສຳພາດບັກຫຳນີ້ລະ ສູງພໍດີບໍ່ຫຳ? ໂດຍ. ອີຫຼອຍຂຶ້ນໄດ້ບໍ່ນີ້ອ້າຍ? ໄດ້. ຂຶ້ນໄດ້ບໍ່? ໄດ້ບໍ່? ຄືຊິໄດ້ ປີນຂຶ້ນໂລດ. ລູກນ້ອຍເພິ່ນໄຫ້ ດີເປັນໄຂ້ແລ້ວບໍ່? ຜູ້ນ້ອຍໄຂ້ແດ່ແລ້ວ. ໄຂ້ແດ່. ໂອ້ ກິນຢານຳບໍ່? ໂດຍ. ໂອ້ ກິນຢາ. ເຈົ້າໄດ້ສັ່ນໃສ ຍັງເປັນຕຸ່ມຢູ່ບໍ່? ໃສ່ໆ ເບິ່ງ ເບິ່ງ ເບິ່ງ. ເປັນຫຼາຍ ແຮງເປັນຫຼາຍ. ໂດຍ. ນີ້ ຕົວນີ້ ເມື່ອວານນີ້ໄດ້ບີບອອກຕົວນີ້. ອັນນີ້ເພິ່ນ ທາໃສ່ແລ້ວບໍ່ຢານະ? ກໍອາຍ ຮະ? ກິນເອົາ ກິນເອົາ. ໂອ້ ເປັນຕຸ່ມເນາະ. ເຈັບບໍ່ບີບນີ້? ໂອ້ ນັກເຊົາເລີຍຕົວນີ້ ເຫຼືອແຕ່ຕົວນີ້ ນີ້ ນີ້ ເຫັນບໍ່? ຄັນບໍ່ຮັກສານະ ມັນຊິລາມ ລາມໄປເລື້ອຍໆ ເຂົ້າຮອດຫຳໄດ້ບັດນີ້. ເຫັນບໍ່? ນ້ອຍໆນະແມ່ນເບິດ ມັນກຳລັງຊິເປັນ ມັນກຳລັງຊິເປັນອັນນັ້ນ ຕຸ່ມ. ຜູ້ນີ້ບໍ່ໄດ້ເປັນໄຂ້ບໍ່ຜູ້ນີ້? ບໍ່ເນາະ. ຜູ້ອ້ອຍນີ້ບໍ່ເປັນ ຜູ້ອ້າຍນີ້ແຮງບໍ່ເປັນແຫຼະ ພູມຕ້ານທານໃຫຍ່ເລີຍເດ້. ອຸ້ຍ ອຸ້ຍ ອຸ້ຍ. ປາດໂທ້ ຮ້ອນກໍຮ້ອນມື້ນີ້ພີ່ນ້ອງ. ວານນີ້ໄຄແນ່ບໍ່ຮ້ອນ ແຕ່ວ່າມື້ນີ້ອາກາດຮ້ອນຄັກ. ມີແຕ່ເອົາຕຽງມາໃຫ້ເດ້ມື້ນີ້. ຂະໜົກຂະໜົມ ກິນລໍໃສ່ໃນຂອງເດີ. ບໍ່ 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 ເອົາເມືອກິນໂລດບໍ່ໜູ? ບໍ່ ໃສ່ ເອົາໄວ້ໃຫ້ຫຳ ບັກຫຳໄວ້ກິນນີ້ແຫຼະ. ໃສ່ໃນຂອງໜ້ອຍເນາະ. ໃສ່ໃນຂອງໜ້ອຍ ເອົາໃຫ້ອ້າຍເມືອ ເມືອ. ບໍ່ ບໍ່ເອົາຫຳ ບໍ່ເອົາ. ເອົາໃຫ້ເພິ່ນລູກ ເອົາໃຫ້ ມັນຂ້າມນີ້ເດ້. ເອົາໃຫ້ໝົດຫັ້ນແຫຼະ. ມັນຂ້າມລູກນີ້ນະ. ຂ້ອຍເອົາແລ້ວ. ຈະເອົາແຫຼະ. ປ້າ ນ້ອງເພິ່ນເອົາອັນນີ້ໃຫ້ເພິ່ນ ພີ່ນ້ອງ. ເອົາ ເອົາກໍເອົາຊັ້ນ. ຖົງບໍ່ມີບໍ່? ຖົງ ອ້າຍຂຶ້ນໄປເບິ່ງຖົງເບິ່ງ. ໃສ່ໃນຂອງນີ້ນະ. ໃສ່ໃນຂອງໂລດ ຈັບໃສ່ເທື່ອລະອະ. ມື້ໜ້າໄດ້ຊັ້ນ ຊິເອົາຂອງມາໃສ່ ມາໃສ່. ໄດ້ນະຂອງ. ເບິ່ງ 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 ຊິໄປເອົາຖົງກັນ. ອັນນີ້ມັນຢາກໄດ້ຂອງບໍ່? ຮະ? ຮະ? ບໍ່ ນີ້ໄປນີ້ ໄປນີ້ ນີ້ ຈະເບິ່ງນ້ອງຢາກນອນຫັ້ນ. ຊອກ ຊອກໃສ່ໃນຖົງຢາງ ນັ້ນລະ. ຮະ ເອົາມາເລີຍ ນ້ຳຢາງ ມັນບໍ່ກັດບໍ່? ບໍ່ກັດດອກ. ມັນບໍ່ກັດບໍ່ ຖົງຢາງ? ບໍ່ກັດດອກ. ເອົານີ້ໃສ່ ເອົາໃບມະຂາມ ໃສ່ ໃສ່ບໍ່ຫຼາຍເດີ. ບໍ່ແມ່ນໃສ່ຫຼາຍເດີ ເອົາໜ້ອຍໜຶ່ງ. ຖອກໝົດອະ. ປ້າດ ໂຕນ້ອງເພິ່ນ ມື້ໜ້າມື້ໃນຊິເອົາຂະໜົມໃຫ້ອີກແລ້ວບາດນີ້. ປ້າດ ໂຕຫຼາຍແທ້. ເອົາໄໝຈ້ະ. ຄັນຂາຍນີ້ໄດ້ຫຼາຍເດ້ຫຳ. ຜູ້ໃດຂຸດນີ້? ໂອ້ ບັກຫຳນີ້ຂຸດໃຫ້ພີ່ນ້ອງ. ພໍລະ ພໍລະ ພໍລະ. ໂອ້ ໂອ້ຍ ພໍ່ແມ່ພີ່ນ້ອງ ບ່າວນ້ອງກໍເກງໃຈຢູ່. ມາຊ່ອຍເພິ່ນ ມາເອົານຳເພິ່ນຊ້ຳ. ຈັ່ງນັ້ນກໍຊິດຣາມາຄືມື້ວານນີ້ແຫຼະ. ປ້າ ເຈົ້າວ່າບັກຫຳເສຍດາຍບໍ່ຈັກ? ບໍ່ ບໍ່ເອົາບໍ່? ບໍ່ຊາດອກ. ເອົາ ຂອບມົກຂອບໃຈ ຂອບມົກຂອບໃຈອີກເທື່ອເດີ. ຂອບໃຈເດີ ຂອບໃຈເດີ. ຍັງທັນແດດຫຼາຍ ຖ້າແດດໄດ້ຫຼາຍກວ່ານີ້. ໂອ້ ເປັນຄວາຍມັນເນາະ. ເປັນບ້ານກິລໍ. ໂອ້ ດີດປັງໆເລີຍ. ຢ່າມັນອອກເດີແນ່. ຊິໄດ້ໃສ່ ອ້າຍໄປຫາຖົງຢາງໃຫ້ອ້າຍອີກອະ. ຊິໄດ້ໃສ່ເບາະລົດຫັ້ນແຫຼະ. ບໍ່ເປັນຫຍັງດອກ ຄັນໃສ່ໃນເບາະລົດ. ເນາະ. ເອົ້າ ເຢີ ເຢີ ຢາກອອກກ້ອງນຳບໍ່? ບໍ່? ເອົາ ພໍ່ແມ່ພີ່ນ້ອງ ມື້ນີ້ກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຂໍມົກຂອບໃຈ ຂອບພະຄຸນ. ປ້າດໂທ້ ຜົມຈົນຫຍອງ. ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ໄວ້ໃຈບ່າວນົງ ເພື່ອເປັນສະພານບຸນໃຫ້. ມື້ນີ້ບ່າວນົງກະມາມອບຕຽງໃຫ້ນ້ອງໆເພິ່ນແລ້ວ ເພິ່ນກະໄດ້ນັ່ງສະບາຍແລ້ວພີ່ນ້ອງ ໄດ້ນັ່ງກິນເຂົ້າ ໄດ້ນັ່ງບ່ອນນັ່ງຫຼິ້ນແລ້ວພີ່ນ້ອງເນາະ. ເພິ່ນກໍຊິໄດ້ນັ່ງໝ່ອງນີ້ແຫຼະ ສະບາຍແລ້ວເພິ່ນວ່າ. ມີແຕ່ເຊັດຖູເອົາເດີ. ເຊັດຖູໃຫ້ມັນສະອາດ ປູສາດກໍໄດ້ ນອນກາງຄືນກໍໄດ້ ແຕ່ຢ່ານອນກາງຄືນເດີ ຢ້ານຍຸງ. ເອົາ ຂອບອົກຂອບໃຈ ຂອບພະຄຸນຫຼາຍໆ. ນອນ ສາວນ້ອຍຢາກນອນແລ້ວ. ບາຍບາຍເພິ່ນແດ່. ບາຍເຕີ ບາຍບາຍ.